ນີ້ກະມາຮັບໃຊ້ພີ່ນ້ອງຢູ່ທາງອຳເພີດອນຕານ ພີ່ນ້ອງ. ມື້ຄືນນີ້ພາທີມງານມາອອກຄອນເສີດຢູ່ອຳເພີດອນຕານ ທີມງານໜຸ່ມໆ. ຕອນນີ້ກຳລັງເດີນທາງກັບບ້ານ. ບັນຍາກາດດີອີ່ຫຼີພີ່ນ້ອງ ຍາມມື້ເຊົ້າ ມີລົມແຕ່ວ່າບໍ່ແຮງ ມັນຊິບໍ່ແຮງປານໃດ. ເຮົາໄປກັບໜຸ່ມໆ ມື້ນີ້ຫ້າໜຸ່ມ ອາຈານສຸບັນ ເຫັນແຕ່ທາງຫຼັງ. ດາວັນ ຊົງຊິບໍ່ລອດ. ມື້ນີ້ຍັງຊິໄປງານຕໍ່ຢູ່ເດ້ນີ້ພີ່ນ້ອງ ເພາະວ່າທີມງານເຮົາກໍຈະມີງານເຊົ້າເນາະ. ອາຈານສຸບັນເພິ່ນກໍມີງານເຊົ້າ ແລ້ວກໍດາວັນກໍງານເຊົ້າ ແຕ່ວ່າເຊົ້າຊິມີງານແລງພີ່ນ້ອງ. ເມືອກໍພໍໄດ້ພັກຜ່ອນແດ່ ມີງານຊ່ວງແລງໆ. ພໍໄດ້ອັນພັກຜ່ອນຈັກເລັກຈັກໜ້ອຍກໍເອົາ. ຕາເວັນສ່ອງ. ມັນຈະມີເຮືອສວນໄປສວນມາແບບນີ້ພີ່ນ້ອງ ເປັນທຳມະຊາດ. ຖ້າວ່າທາງລາວເຮົາມາກໍຈະມີເຮືອລາວມາສົ່ງ, ຖ້າວ່າເຮົາກັບກໍຈະມີເຮືອໄທເພິ່ນຂ້າມໄປສົ່ງພີ່ນ້ອງ. ຈະມີທັງໄທທັງລາວ, ຖ້າມາແຕ່ທາງລາວກໍທາງລາວໄປສົ່ງພີ່ນ້ອງເອີຍ. ເຮົາກໍມີແຕ່ມາເຊັນບັດເຊັນຫຍັງ ຂໍອະນຸຍາດເພິ່ນເນາະ ເຈົ້າໜ້າທີ່ເພິ່ນ ແລ້ວເພິ່ນກໍໃຫ້ເຮົາຂ້າມໄດ້ຢູ່. ທຳມະຊາດມັນຄືງາມເດ້ພີ່ນ້ອງເອີຍ ຢູ່ກາງຂອງຕອນນີ້ ຕອນນີ້ສາວທີຢູ່ກາງຂອງ. ຊ່ວງນີ້ນ້ຳບົກເດ້ພີ່ນ້ອງ ຫາດຊາຍກໍຫຼາຍໆ. ດຽວເຮົາວ່າງໆຈັກມື້ຊິພາພີ່ນ້ອງໄປຫຼິ້ນ ໄປຊົມຫາດຊາຍ ໄປຫາຂວັນແກ້ວຊາຍ. ບໍ່ໄດ້ຍິນເຖົ້າ ເວົ້າຫຍັງກໍບໍ່ໄດ້ຍິນ. ໂອ້ ອັນນັ້ນກໍນ້ຳເຊ ອັນນີ້ນ້ຳຂອງ. ນ້ຳຂອງມັນກໍກວ້າງ ແຕ່ວ່າຊັ້ນຊິເອີ້ນນ້ຳຂອງບໍ? ມັນກວ້າງເດ້. ອາຈານນິດວ່າ ອາຈານນິດວ່າ ອັນ ນ້ຳຂອງມັນຄືກວ້າງກວ່ານ້ຳເຊ ເພິ່ນວ່າ. ນ້ຳທະເລກວ້າງກວ່ານ້ຳຂອງ. ແມ່ນ ທະເລກໍກວ້າງກວ່ານ້ຳຂອງ ນ້ຳຂອງກໍກວ້າງກວ່າຫ້ວຍກວ່າເຊ. ຕາມຂັ້ນຕອນແລ້ວເນາະ. ຕື່ນເຊົ້າມານະ ມື້ນີ້ເຂົາເຈົ້າກໍໄປວືນວັນວືນວັນຢູ່. ຂ້າມໄປຂ້າມມາ. ນີ້ມາອີກແລ້ວ ມີລຳນີ້ສວນທາງມາອີກແລ້ວ. ຍາມມື້ເຊົ້າບໍ່ມີຄົນຫາປາ. ໂອ້ຍ ຄ່ອຍໆ ບໍ່ນະກໍໄດ້. ໃກ້ໆໜຶ່ງພີ່ນ້ອງເອີຍ ບໍ່ໄກປານໃດ. ວ້າວ ລອບບໍ່ບາງເອົາຂຶ້ນແລ້ວບໍ່? ສະບາຍດີອີກລອບນະ ຫຼັງຈາກຂີ່ເຮືອຂ້າມມາແລ້ວເນາະພີ່ນ້ອງ. ສາວສຸລິດມາແຕ່ງານ ມື້ຄືນມາແຕ່ໄທ ກະຫິວເຂົ້າຕົວະພີ່ນ້ອງເອີຍ. ບັດນີ້ກະທ່ຽງແລ້ວ. ກໍເລີຍອັນຊື້ເຂົ້າປຸ້ນມາ ຊື້ເຂົ້າປຸ້ນຊິມາຕຳສູ່ນ້ອງຟ້າກິນ ສູ່ແມ່ແກ້ວກິນ ແລ້ວກໍທໍນ້ອງດາວພ້ອມ ຊິມາຕຳໃສ່ແຄຣອດ. ຕຳໃສ່ແຄຣອດ ຕຳເຂົ້າປຸ້ນພີ່ນ້ອງ ແລ້ວກໍໃສ່ໝູຍໍນຳ. ຢາກກິນແບບຕຳແບບຊ່ວງໆ ແຊບ ໆ ເຜັດໆ ເຜັດໆ. ກິນເຂົ້າແລ້ວກໍຕຽມໂຕໄປງານຕໍ່ພີ່ນ້ອງ. ແມ່ນີໄມ່ໄດ້ພັກເລີຍ ໃຄ່ແຕ່ໄດ້ມາແວະເບິ່ງລູກ ແວະມາແວະໄປກິນເຂົ້ານຳລູກ. ໄປງານຢູ່ໃສ? ບ້ານໜອງນ້ອຍ. ເປັນຫວັດເປັນໄອກະກິນຢາ ຈັດຢາໃສ່ນຳແມ່ກໍໄດ້. ເລີກເດິກ ມື້ນັ້ນເລີກເດິກ ເພາະວ່າໃກ້ແບບທ່ຽງໆຄືນນະ ມັນກໍເລີ່ມຢາກເປັນຂີ້ສະເຫຼດໃນຄໍແລ້ວ ອາກາດເຢັນໆ ອາກາດແຮງໜາວ ຊ້ຳ. ບາດເຮົາເລີກແລ້ວ ບາດຊິໜາວໆ ຕອນດຶກໆ ມັນຢາກເປັນ ເລີກມາຈັດຢາລົງ. ນີ້ມື້ຄືນນີ້ບໍ່ໄດ້ກິນ ສີແບບອັນນັ້ນ ມື້ຄືນນີ້ກະເປັນແບບໜຽວໆ ໃນຄໍໃນຄາງຫັ້ນແຫຼະ ກໍໄປເອົານ້ຳອຸ່ນມາກິນ ປານ້ຳອຸ່ນ ກິນນ້ຳມະນາວກັບນ້ຳອຸ່ນ ເນາະ ຄືພໍມານີ້ໄດ້ ແຕ່ເຮົາຫາກິນເບຍບໍ່ໄດ້ ຈິບໆ ແຈບໆ ໄປນະໄດ້ຢູ່ ຖ້າເຮົາກິນເບຍຫຼາຍມັນຈະບາດຄໍເຮົານະ ຄໍເຮົາໃຊ້ສຽງເດ້ ແລ້ວທີນີ້ກໍໄປກິນເບຍ ກິນເລັກໆ ນ້ອຍໆ ແລ້ວຈະອອກລະໄດ້ ພໍໄດ້ແບບຕຳນຳພີ່ນຳນ້ອງ. ດຽວໂທເອົານ້ອງດາວຂຶ້ນມາຢູ່. ຕຳຄົກໃຫຍ່ໆ ໄປເລີຍ ກິນແບບຈຸກໆ ໄປເລີຍ ແຊບ ເຂັ້ມຂຸ້ນ ເຂັ້ມຂຸ້ນ ແຕ່ບໍ່ຮູ້ວ່າຊິແຊບຄືຄິດຫຼືບໍ່. ມັກບໍ່? ມັກຢູ່. ໃສ່ໜັກກໍໄດ້ ເປັນເຜັດປາກ ອັນໝາກຖົ່ວ ແລ້ວແມ່ເອົາມາໄວ້ບໍ່? ຕຳບໍ່ລະ? ຕຳມື້ຄືນນີ້ກັບມື້ເຊົ້າ ມື້ຄືນນີ້ເບິດ ຈັກແຊບຫຼືຕຳໜ້ອຍ ຕຳນ້ອຍໆ ກໍແຊບ ຍາດກັນກິນ ວ່າຊິເອົາໃຫ້ຊາວບີ ຊາວບີບໍ່ຢູ່ ພັດມື້ເຊົ້ານີ້ພັດເຫຼືອບັກຫຼາຍ. ອີ່ມ ພໍ່ໃຫຍ່ກໍບໍ່ໄດ້ຢູ່ ແມ່ໃຫຍ່ກໍກິນພໍຈິບໆ ມີແຕ່ເຮົາກິນ. ໄດ້ແລ້ວ ນີ້ນ້ອງດາວມາແລ້ວພີ່ນ້ອງເອີຍ ເອີ້ນກັນມາກິນ. ໂອ້ຍ ໝາກນາວອັນນີ້ດຽວໄປເສຍ ມັນອຶດແລ້ວ ເປັນຂອງແມ່ໃຫຍ່ແກ້ວ ຂຽວໆ ນຶກວ່າຊິໄດ້ແບບສີເຫຼືອງໆ ນາວນ້ອຍມາແດ່. ຄືບໍ່ເຫັນບໍ່ໄດ້ນອນ ມັນຢູ່ສວນພຸ້ນເນາະ. ໃສ່ໝູຍໍນຳບໍ່ນີ້? ຄືຫຼາຍແທ້ໝູຍໍ ໝູຍໍກໍຫຼາຍຫຍັງວະ ເຂົາກິນບໍ່ເບິດ. ຄືອັນນີ້ ຄືອັນເຄຍຂອງໃນຕູ້ ເຄຍຂອງໃນຕູ້ມາໃສ່ວ່າຊັ້ນເຖາະ. ແຄຣອດ ແຄຣອດກໍມີບັດນີ້ ສູດໄດ້ບໍ່? ຕຳເຂົ້າປຸ້ນ ຕຳເຂົ້າປຸ້ນສູດ ສູດແມ່ນີເອງ ສູດແມ່ນີເອງ. ກຳລັງນອນຫຼັບ ວ່າ ບໍ່ມີວຽກເນາະ ນັກຮ້ອງໃຫຍ່ ພວກເຂົາໄປຮ້ອງເພງເຂົາຍັງບໍ່ທັນໄດ້ນອນເລີຍ. ກຳລັງນອນ ກຳລັງຝັນ ນອນໄວ້ ເອົາແຮງໄວ້ ສະຫຼອງອັນ ປີໃໝ່ນະ ປີໃໝ່ເຂົ້າດາວເພິ່ນ. ມັນຄວນຊິຊ້ອມຄໍແມ່ນບໍ່? ຊ້ອມຄໍມາຊ້ອມເດ້ມື້ ແມ່ນີໄດ້ເບຍ ແມ່ນີໄດ້ເບຍອັນນັ້ນມາໃຫ້ກິນອີກກໍໄດ້ ບໍ່? ເບຍໄທໄວ້ກິນອີກຫຼືບໍ່? ແຕ່ວ່າຝາກພວກນາຍເພິ່ນກໍໄປສາມຂວດ. ກິນນຳ ໄປຝາກພວກນາຍ ກໍຖິ້ມໄວ້ຢູ່ນອກ ເອົາມາໃຫ້ພວກເດັກໆຢູ່ເຮືອນກິນ. ອ່ະ ໂອເຄລະຈ້າພີ່ນ້ອງ ຕຳແລ້ວເດ້ພີ່ນ້ອງ. ຫຼັງຈາກເຮົາຕຽມເຄື່ອງຕຽມຂອງແລ້ວ ມັນກໍແລ້ວລຽບຮ້ອຍເນາະ. ຕັດພາບມາທີ່ມັນແລ້ວໂລດ. ເຜັດກໍຢ່າງມັນ ມັນຈາງ ມັນໄມ່ແຊບ. ວ້າວ. ເຮັດຫຍັງກໍໄດ້. ບາດໂທ້ ມີຮ້ອນອີກ. ອັນນີ້ມັນກໍຫຼົ່ນແລ້ວນີ້ ໃສ່ເລີຍໂຈ້ ຄິດຮອດສາວໄພເນາະ ຈົນໄດ້ອຸ້ມເອົາຄົກກໍໄດ້ ໂພດມັນໃຫຍ່ ເບິ່ງຫຼັງ ຕາກ້ອງອີກຜູ້ໜຶ່ງໄປຢູ່ອອກນອກ ຄິດຮອດສາວໄພ ເອີ້ນສາວໄພມາກິນແດ່ ພວກຄຸນຄືເປັນພວກ ມີເວລາເບິ່ງໝູ່ຢູ່ບໍ່? ສາວໄພ ມາພີ່ນ້ອງ ບາດນີ້ເສັດລຽບຮ້ອຍ ໄດ້ເວລາກິນ ກໍຄືຕຳເຂົ້າປຸ້ນຖາດໃຫຍ່ ຖາດຍັກ ເຮົາກໍຊິກິນກັນ ຄົບກັນທຸກຄົນ. ເອົາຈານມາໃສ່ຕິຟ້າ ເອົາຈານມາໃຫ້ລູກ ຫຼືຖ້ວຍນ້ອຍຫຍັງກໍໄດ້. ມັນໄປມາບໍ່ໄດ້. ໂອເຄພີ່ນ້ອງ ກິນເຂົ້າກັນເດີ ເຈີກັນຄລິບໜ້າ. ເປັນຕາແຊບ. ໂອ້ ມີແຕ່ເດັກໆ. ສະບາຍດີປ້າລຸງກ່ອນ ເທບໄທ ເທບໄທ ນ້ອງມະໂນ ດີໆ ພີ່ກ້ອງຢູ່ພີ້ ງາມໆ ນ້ອງຕາວັນ ນ້ອງມະນາວ ໂອເຄ ມາ ມາກິນບາດນີ້ ພ້ອມເສີບ ພ້ອມກິນ ລຸຍບາດນີ້ພີ່ນ້ອງ. ລູກເຕົ້າເຫຼົ່າຫຼານຄືເກົ່າຄືເດີມ. ມາເດີພີ່ນ້ອງ ມີແຕ່ແກງງວກນະ.